ກໍລະນີທີໜຶ່ງ ຖ້າຫາກວ່າບໍ່ແຍກຕາລາງອອກມາແບບນີ້ເນາະ ຄຳນວນຢູ່ໃນນີ້ເລີຍກໍໄດ້ເນາະ ຄືເຮົາຮູ້ແລ້ວວ່າດ້ານທີໜຶ່ງມັນຮອດແຕ່ຕົວນີ້ເນາະ ສະນັ້ນຂ້ອຍຈະເພີ່ມເຂົ້າໄປອີກຫ້ອງໜຶ່ງເນາະ ຕົວຢ່າງວ່າຂ້ອຍບໍ່ຕ້ອງການແຍກເນາະ ຂ້ອຍຄລິກຂວາແລ້ວອິນເສີດເຂົ້າໄປເນາະ ແລ້ວຂ້ອຍຈະໄດ້ຫ້ອງວ່າງຂຶ້ນມາເນາະ ຫ້ອງວ່າງຂຶ້ນມາເພື່ອຫາຄ່າສະເລ່ຍລວມຂອງດ້ານ ຂ້ອຍຈະໃສ່ສີໃຫ້ມັນແຕກຕ່າງ. ຫາຄ່າສະເລ່ຍລວມຂອງດ້ານຄວາມເພິ່ງພໍໃຈເນາະ ສະນັ້ນ ຫາຄ່າສະເລ່ຍລວມເຮັດແນວໃດ? ເທົ່າກັບ ກໍໃສ່ສູດເກົ່າ ໃສ່ສູດເກົ່າເດີ ສູດດຽວກັນ ແຕ່ວ່າເຮົາມາຫາຄ່າສະເລ່ຍຕົວລວມຊື່ໆ ແລ້ວລະເອົາເບື້ອງນີ້ບາດນີ້ເນາະ ລະເອົາຕົວລວມທັງຫ້າຂໍ້ແລ້ວອັດວົງເລັບ ແລ້ວຈະໄດ້ຄ່າສະເລ່ຍລວມນະ 2.87 ແລະ ຕົວລຸ່ມເດ ຄ່າສະແຕນດາດເດ ຄືກັນເນາະ ພໍເຂົ້າໃຈບໍ່? STD ບໍ່ແມ່ນ SD STD VE ເນາະ ແລ້ວລະເອົາເກົ່າ ແລ້ວອັດວົງເລັບ ແລ້ວຈະໄດ້ 0.04 ບໍ່ເປັນຫຍັງຕົວນີ້ເນາະ ຂຶ້ນກັບອັນນັ້ນ ລາອອກມາເພື່ອຈະເອົາໄປໃຊ້ງານຕໍ່ຊື່ໆ. ນີ້ຄືກັນເນາະ ເພື່ອ existing ຄ່າສະເລ່ຍລວມເນາະ 2.87 ເຮັດ ນີ້ບໍ່ ຄ່າສະແຕນດາດ ນີ້ບໍ່ ຢູ່ນີ້ ສະແຕນດາດ ຄລິກ ສະແຕນດາດມີໃຜບໍ່ໄດ້ ຕ້ອງໄດ້ພິມເອົາຢ່າງດຽວ ຮະ.